ອໍ ທີແລກເຮົາເຊີໄພຣສ໌ເນາະ ທີ່ຈິງມີຫ້າຄົນເນາະ ມາເຫັນຈໍສາຍ VTR ປຶບ ເອົ້າ ຄືມີເຈັດຄົນ ເຊີໄພຣສ໌ຕື່ມ ເພິ່ນກໍໄປວ່າເປັນວົງການນ້ອງໃໝ່ເຈັດຄົນເນາະ ແລ້ວພວກເຮົາກໍເຫັນແຕ່ຕອນເຂົາຝຶກຊ້ອມ ຫຼືວ່າຕອນອອດິຊັນ ຈົນມາເຖິງມື້ໄຟນອລ ກໍດີໃຈແທນນ້ອງໆ ທັງເຈັດຄົນເລີຍເຈົ້າ. ກໍຮູ້ສຶກວ່ານ້ອງໆ ອາດຈະເປັນອີກກຸ່ມໜຶ່ງທີ່ຈະມາປະດັບວົງການ ແລະ ພວກເຮົາກໍພ້ອມຊັບພອດນ້ອງໆ ແມ່ນ ໃນທາງຂອງກໍໄດ້ວ່າໂປຣໂມດນ້ອງໆ ແລ້ວກໍຢາກຝາກທຸກຄົນຕິດຕາມນ້ອງໆນຳ ແລ້ວກໍຕິດຕາມພວກເຮົານຳ ພວກເຮົານີ້ນ້ອງໆກໍບໍ່ຢຸດເຮັດ ພວກເຮົາກໍຍັງບໍ່ຢຸດເນາະ ເວົ້າເຖິງການຊັບພອດແອວປັອບ ພວກເຮົາກໍຍັງຢາກເຮັດຜົນງານອອກມາໃຫ້ທຸກຄົນໄດ້ຕິດຕາມອີກຄືເກົ່າ ກໍຕ້ອງຕິດຕາມເບິ່ງວ່າຈະອອກມາໃນແບບໃດ. ຖືກຕ້ອງ ແມ່ນ. ດີໃຈ ດີໃຈແທນນ້ອງໆ ຈົນບໍ່ຮູ້ວ່າຕອນນີ້ນະ ຊິແບບ ຊິອວຍພອນອີ່ຫຍັງ ເພາະວ່າໜຶ່ງມາແລ້ວ ຕອນນີ້ຖືວ່າໄດ້ເລີຍວ່າວົງການບ້ານເຮົານີ້ມັນຄຶກຄື້ນ ອາດຈະບໍ່ທຽບເທົ່າຕ່າງປະເທດ ແຕ່ເຮົາກໍຍັງມີຄວາມແບບວ່າພະຍາຍາມສະໜັບສະໜູນຄົນລາວນຳກັນ ສະໜັບສະໜູນນ້ອງໆ ດຽວວົງການບັນເທີງບ້ານເຮົາມັນຊິດີຂຶ້ນ. ສຳລັບແຜນຂອງພວກເຮົາ ຄືເຮົາຄິດໄວ້ແລ້ວເນາະ ວ່າຈະມີເພງຊ້າໄວໆນີ້ ກຳລັງລຽບລຽງອັນເນື້ອຮ້ອງ ແຕ່ງເອງ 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 ກຳລັງຈະມີເພງຊ້າ ກໍຄື ແມ່ນ ເຮົາແຜນອະນາຄົດທີ່ວ່າຈະຍ່າງນຳກັນແບບນີ້ກໍຄື ຈະມີເພງຊ້າ ແລ້ວກໍຈະມີເພງໄວມາອີກແຫຼະ ແຕ່ອາດຈະເປັນແນວຂອງພວກເຮົາຄືເກົ່າທີ່ເປັນ ແມ່ນ ເອີ້ນວ່າເພງສອດແຊກຄວາມເປັນລາວຫຼາຍຂຶ້ນ ແມ່ນ ໂດຍຕ່າງຈາກນ້ອງໆ ບອກນ້ອງໆ ຈະເປັນທາງອິນເຕີເນຊັນແນລ ແຕ່ເຮົາຍັງບໍ່ຖິ້ມຄວາມເປັນລາວ ເຮົາຮູ້ສຶກວ່າມັນເປັນກິມມິກ ຫຼືວ່າເປັນຊິກເນເຈີຂອງລີລຽວທີ່ມັນມີດົນຕີລາວ ເຮົາເປັນລູກໃຫຍ່ ເບິ່ງແກ່ເນາະ ເຮົາເລີກງານພວກເຮົາກໍຍັງຮັບປົກກະຕິຄືເກົ່າ ໂດຍ ຍັງມີຄອນເທັນດີໆ ຍັງມີຄອນເທັນໃໝ່ໆເລື້ອຍໆ ໂດຍສະເພາະພວກເຮົາສອງຄົນແບບຜິດກັນຕະຫຼອດ ຄືມື້ນີ້ແຫຼະ ຄືມື້ນີ້ແຫຼະ ມື້ນີ້ກໍຜິດກັນ ແລ້ວແຕ່ວ່າພວກເຮົາກໍຊິມີພະຍາຍາມປ່ອຍຜົນງານຂອງເຮົາອອກມາສູ່ໃຫ້ທຸກຄົນໄດ້ເຫັນເນາະ ໂດຍ ແລ້ວກໍຝາກທຸກຄົນຕິດຕາມພວກເຮົານະ ເຈົ້າ ລີລຽວເວີຊັນໃໝ່ ໂດຍ ຝາກ ເຮົາອາດຈະເອັກກັບອັນຫຍັງກໍ ໄອຄອນິກເນາະ ເອົາມັນເປັນເລື່ອງອະນາຄົດນະ ໂດຍ ຝາກເດີ. ຮູ້ສຶກວ່າ 1 ປີທີ່ຜ່ານມາ ມັນເປັນຫຍັງທີ່ແບບວ່າເຕີມຄວາມສຸກໃຫ້ຕາໜຶ່ງຕະຫຼອດເວລາ ເຖິງວ່າໜຶ່ງຈະລາ ແຕ່ໜຶ່ງກໍຍັງມີຄວາມສຸກຢູ່ ແລ້ວກໍມັນກໍເຮັດໃຫ້ ອັນນີ້ກໍຖືວ່າເວົ້າໄດ້ເລີຍວ່າ ວົງການຂອງນາງງາມບ້ານເຮົາ ແບບວ່າທົ່ວໂລກເຂົາເຈົ້າເລີ່ມຮູ້ຈັກປະເທດລາວຫຼາຍຂຶ້ນ ໜຶ່ງດີໃຈໄດ໋ ດີໃຈທີ່ແບບວ່າ ໂອເຄ ແບບເຮົາເປີດປະຕູໄວ້ແລ້ວ ເຮົາສ້າງຊື່ສຽງໄວ້ໃຫ້ແບບວ່າທົ່ວໂລກເຂົາເຈົ້າຮູ້ວ່າ ອໍ ປະເທດລາວເປັນແບບນີ້ເນາະ ຈັ່ງຊີ້ຫັ້ນນະ ແລ້ວແບບໜຶ່ງຮູ້ສຶກວ່າສາຍສະພາຍລາວແຂງລະ ບັດນີ້ແມ່ນນ້ອງໆຜູ້ໃດທີ່ວ່າມີຄວາມສາມາດ ມາໂລດ ໄປໄຟເອົາໂລດ ຫຼືວ່າຜູ້ໃດຢາກໄດ້ຄຳປຶກສາຫຍັງກະສາມາດມາຖາມຕາໜຶ່ງໄດ້ ຕາໜຶ່ງໃຫ້ຄຳແນະນຳ. ນ້ອງລິຊາເນາະ ເພິ່ນກະມາຂໍຂໍ້ມູນນຳຕາໜຶ່ງຫຼາຍຢ່າງ ເພາະວ່າລາວກະຢາກຮູ້ ນ້ອງກະຢາກຮູ້ວ່າການເກັບໂຕ ການແຂ່ງຂັນກັບຕ່າງປະເທດມັນເປັນແບບໃດ ໜຶ່ງກະໃຫ້ຄຳແນະນຳນ້ອງໄປແລ້ວ. ມີແຕ່ວ່າຕາໜຶ່ງກະຢາກຝາກບອກນ້ອງລິຊາອີກຢ່າງໜຶ່ງວ່າ ບໍ່ຕ້ອງກົດດັນ ໄປໃຫ້ມັນແບບ ໃຫ້ມັນມີຄວາມສຸກ ໄປໃນນາມສາຍສະພາຍລາວ ໄປໃນນາມແບບໄປໃຫ້ເປັນຕົວຂອງຕົວເອງ ທຸກຢ່າງມັນອາດຈະລາບລື່ນເອງ ບໍ່ຕ້ອງກົດດັນ. ໂດຍ ໂອເຄ ຂອບໃຈ ຂອບໃຈຫຼາຍເດີ ຂອບໃຈເດີ.